ແມ່ດຳ ແມ່ດຳບ້ານນາສັກ 50 ພັນ. ດຽວນີ້ສັດທາເພິ່ນກຳລັງຫຼັ່ງໄຫຼມາຢູ່ຂະໜາດເນາະ ອັນນີ້ ມາຕໍ່ ແມ່ຕູ້ຂັນ 3 ແສນກີບ ອະນຸໂມທະນາເດີ ແມ່ຕູ້ຂັນ ບ້ານໃໝ່ນາສັກ ສາລະຄາມເຮົາເນາະ. ເພິ່ນກະ 6 ແສນກີບ ເອົາພຸ້ນເອົາອົງເດີ ເອົາພຸ້ນເອົາອົງເດີ ໝົດລະມາເອົາອີກເດີ ແມ່ຕູ້ ບ້ານນາສັກ ໂມທະນາທານແມ່ຕູ້ເນາະ. ເອົາ ນິມົນພໍ່ແມ່ຄູບາອາຈານເຮົາ ຕາງໜ້າອ້າຍຈົວ ຕາງໜ້າຫົວແຫ້ວເດີເນາະ ຫົວແຫ້ວ ເອົາ ໂຍສຸກ ວັດມາເດ້ ເຮົາເດີ ອົງເດຊະເນາະ. ມົນໄປນຳໜ້າທາງ ນຳໜ້າສະພາຍາດໂຍມ ກໍທາງຮັກທາງທີ່ເຮົາຕີກອງເດີ ຕີກອງລວມກັນ ຖ້າຄູບາອາຈານເພິ່ນລົງມາກ່ອນເດີ. ຂໍພອນກໍພອນໂລດເດີແມ່ເດີ ພອນໂລດ ໂຍໂລດ. ເອົາເຊີນເດີ ຜູ້ໃດຢາກຮ່ວມຕໍ່ຍອດກໍຂຶ້ນມາຕໍ່ຍອດນຳໄດ້ເດີ. ຢູທູບເບີຍ່າງສັ້ນນະ ເອົາດີໆ ສຳເລັດບັດກິດກະ. ຕອນນີ້ເອົາບຸນເນາະ ເອົາບຸນກ່ອນເດີເນາະ ໃຫ້ມີຊ່ອງທາງຕ່າງໆ ກະໄປແຫ່ເດີຄັບ ແຫ່ອົງເດີ ວັນນີ້ໄດ້ທານຂຶ້ນມາທານກໍໄດ້ ຄົນລະເລັກຄົນລະນ້ອຍ ເພື່ອການພັດທະນາວັດ ພັດທະນາບ້ານ ພວກເຮົາເນາະ ໃຫ້ສົມກັບວ່າ ບ້ານດ້ານໜ້າຂອງເມືອງສາລະຄາມເດ້ເນາະ ເຂດຊາຍແດນໄຊຍະບູລີ ແຂວງວຽງຈັນເຮົາເນາະ. ຮະ? ພໍພອນກໍພອນໂລດ ພໍໂຫ່ກໍໂຫ່ໂລດ. ດຽວນີ້ກໍ ພະຈຳພັນສາເນາະ ແລ້ວກໍເປັນຕົ້ນກາລະພຶກ ຫຼືອື່ນໆ ຜ້າຈຳພັນສາ ທຽນຈຳພັນສາ ກຳລັງແຫ່ ຫ້ອງ ສຳເລັດໂມ ບໍ່ທັນໄດ້ກິນໄດ້ທານ ບໍ່ທັນໄດ້ມາຕໍ່ຍອດນຳຄູບາອາຈານເນາະ ເພື່ອເປັນພາລະກຸສົນຂອງບຸນຂອງເຮົາ ຢູ່ທາງໃດ ພໍ່ແມ່ ພີ່ແມ່ພີ່ນ້ອງເຮົາ ໜຸ່ມນ້ອຍ ຜູ້ບ່າວຜູ້ສາວ ຂໍໃຫ້ໄດ້ກິນໄດ້ທານ ເບິ່ງໄປອອກເດ້ ໄປທາງນັ້ນທີ່ໃດ ຈະຫ່າງໄກກັນແນ່ ເອົາດົນຕີເຮົາກໍເປີດເດີ ຄັນເປີດໄດ້ກໍໄດ້ ພໍ່ແມ່ຄູບາອາຈານເຮົາ ຄັນບໍ່ມີດົນຕີບໍ່ຄືປານໃດນະ. ຄັນມີວຽກແລ້ວມັນມີບັນຫາໂລດເນາະ ເຄື່ອງສຽງນະ. ເອົາ ຜູ້ຄວບຄຸມເຄື່ອງສຽງນະ ຢູ່ທາງໃດເນາະ ຢູ່ທາງໃດກໍເຂົ້າມາເປີດລານໃຫ້ເພິ່ນແດ່ເນາະ ຢູ່ທາງໃດ ຜູ້ຄວບຄຸມນະເນາະ. ຄ່ອຍຍ່າງໄປ ອັນນີ້ກໍແມ່ນເປັນການດີເນາະ ສັດທາຢູ່ທີ່ບ້ານວັດ ບ້ານສະດໍຂອງເຮົາເນາະ ແມ່ນເບິ່ງເອົາ ຜູ້ຢາກປັກ ຢາກມາປັກກໍບໍ່ເປັນຫຍັງເນາະ ຜູ້ປັກແລ້ວຢາກປັກອີກກໍບໍ່ເປັນຫຍັງເນາະ ເພາະສະນັ້ນກໍຂໍເຊີນພີ່ນ້ອງທີ່ມາ ເອົາພາທີ່ນີ້ ຂໍເຊີນຍາດໂຍມເນາະ ຜູ້ເຖົ້າຜູ້ແກ່ ຜູ້ເປັນຜູ້ນ້ອຍ ໄດ້ເປັນຜູ້ຮູ້ ເພາະສະນັ້ນກໍຂໍເຊີນມາບຸນເຮົາ ບຸນເຮົາທີ່ເຊິ່ງນຳກັນເນາະ ປີນີ້ ຢູ່ສະຖານທີ່ ເກັບແມ່ຂະໜົມໜ້ອຍ ເກັບແມ່.